ກ່ອນກໍບໍ່ຄ່ອຍໄດ້ເອົາໃຈໃສ່ປານໃດ, ຊ່ວງເວລາທີ່ເມຍຖືພາກໍບໍ່ຄ່ອຍໄດ້ຢູ່ເຮືອນ, ມັກໄປໄຮ່ໄປສວນ ແລະ ຊອກຢູ່ຫາກິນຕາມປ່າຕາມດົງຫຼາຍຂຶ້ນຈຶ່ງກັບມາບ້ານ. ດຽວນີ້ບໍ່ຄືແຕ່ກ່ອນ, ກໍປ່ຽນແລ້ວ. ຢູ່ເຮືອນແຕ່ງກິນ ແລະ ຊອກອາຫານທີ່ມີທາດບຳລຸງ. ຢູ່ເຮືອນແຕ່ງກິນ ແລະ ຊອກອາຫານ ຢ່າງໜ້ອຍໃຫ້ໄດ້ກິນຄົບສາມຄາບວຽກໃຫ້ເມຍ. ຄັນທັນກໍຊັກເຄື່ອງໃຫ້ເມຍ, ຄັນທັນກໍອະນາໄມເຮືອນ ແລະ ກໍຊັກເຄື່ອງ ລ້າງຖ້ວຍລ້າງບ່ວງຊ່ວຍເມຍ. ວຽກເຫຼົ່ານີ້ແຕ່ກ່ອນກໍບໍ່ໄດ້ເຮັດ ເພາະວ່າເຮົາຄິດວ່າເປັນວຽກຂອງເມຍ, ແຕ່ພາຍຫຼັງໄດ້ຮັບການອົບຮົມແລ້ວ ຮູ້ວ່ານີ້ກໍເປັນວຽກຂອງຜູ້ຊາຍຄືກັນ, ບໍ່ແມ່ນວຽກຂອງເມຍສະເພາະ. ຍ້ອນຮັກລູກຮັກເມຍ ຈຶ່ງຄວນປ່ຽນແປງສິ່ງເຫຼົ່ານີ້.